ໜຸ່ມລາວຢູ່ລາວບໍ່ເປັນ ຕັດຕໍ່ຮູບພາບເຈົ້າໜ້າທີ່ໃສ່ຊອງຄໍລາເຈນ ຫຼັງຈາກນັ້ນກໍໂພສລົງເຟສ ສຸດທ້າຍຖືກລວບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຖືວ່າເປັນກໍລະນີສຶກສາສຳລັບຫຼາຍໆຄົນທີ່ນຳໃຊ້ສື່ສັງຄົມອອນລາຍຢູ່ເນາະທ່ານຜູ້ຊົມ, ເພາະວ່າມີໜຸ່ມລາວຄົນໜຶ່ງຢູ່ລາວບໍ່ເປັນເນາະ ຕັດຕໍ່ຮູບພາບເຈົ້າໜ້າທີ່ໃສ່ຊອງຄໍລາເຈນ ຫຼັງຈາກນັ້ນກໍໂພສລົງເຟສບຸກເນາະ ສຸດທ້າຍກໍຖືກລວບທ່ານຜູ້ຊົມ. ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາ ໄດ້ລາຍງານໃຫ້ຮູ້ວ່າ ຈາກກໍລະນີທີ່ມີຊາຍໜຸ່ມຄົນໜຶ່ງໄດ້ໃສ່ຮ້າຍປ້າຍສີເຈົ້າໜ້າທີ່ເພື່ອສ້າງຄວາມເສຍຫາຍ ແລະ ເສື່ອມເສຍກຽດ ພ້ອມທັງສະແດງພຶດຕິກຳທີ່ບໍ່ສອດຄ່ອງກັບນະໂຍບາຍຂອງພັກລັດ ແລະ ກົດໝາຍຂອງກຳລັງປ້ອງກັນຄວາມສະຫງົບ ແລ້ວໂພສລົງເຟສບຸກສ່ວນຕົວ ຈົນເກີດເປັນກະແສວິພາກວິຈານຈາກສັງຄົມ ແລະ ເຮັດໃຫ້ເສື່ອມເສຍພາບພົດຂອງກຳລັງປ້ອງກັນຄວາມສະຫງົບ. ໃນວັນທີ 3 ສິງຫາ 2026 ເຈົ້າໜ້າທີ່ໜ່ວຍງານວິຊາສະເພາະກອງບັນຊາການ ປກສ ເມືອງວຽງຄຳ ໄດ້ນຳຕົວທ້າວໄມ້ ຢູ່ບ້ານນາເລົ່າ ເມືອງໂພນໂຮງ ແຂວງວຽງຈັນ. ຜູ້ກ່ຽວໄດ້ນຳໃຊ້ສື່ສັງຄົມອອນລາຍເຟສບຸກ ຕັດຕໍ່ຮູບພາບຂອງເຈົ້າໜ້າທີ່ຕຳຫຼວດ ໃສ່ຊອງຄໍລາເຈນສີບົວ ເຮັດໃຫ້ເຈົ້າໜ້າທີ່ຕຳຫຼວດມີຄວາມເສຍຫາຍ ແລະ ຖືກວິພາກວິຈານໄປໃນທາງທີ່ບໍ່ດີ, ກໍຄືເປັນການໝິ່ນປະໝາດເຈົ້າໜ້າທີ່ ແລະ ການຈັດຕັ້ງທີ່ກ່ຽວຂ້ອງ ເຮັດໃຫ້ເສຍຫາຍ ເສື່ອມເສຍກຽດສັກສີ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຢ່າງຖີ່ຖ້ວນ ເຫັນວ່າຕໍ່ການກະທຳຂອງທ້າວໄມ້ໃນຄັ້ງນີ້ ເປັນການກະທຳຜິດຕໍ່ກົດໝາຍອາຍາວາງອອກຢ່າງແທ້ຈິງ, ເຊິ່ງໄດ້ສະແດງອອກຢູ່ບ່ອນວ່າ ຜູ້ກ່ຽວໄດ້ເຈດຕະນາຕັດຕໍ່ຮູບພາບຂອງເຈົ້າໜ້າທີ່ ໃສ່ຊອງຄໍລາເຈນ ເຮັດໃຫ້ເຈົ້າໜ້າທີ່ເສຍຫາຍ, ຖືກສັງຄົມວິພາກວິຈານໄປໃນທາງທີ່ບໍ່ດີ, ເສື່ອມເສຍກຽດ, ໝິ່ນປະໝາດເຈົ້າໜ້າທີ່, ເຜີຍແຜ່ລົງສື່ສັງຄົມອອນລາຍເຟສບຸກ ໃນວັນທີ 25 ກໍລະກົດ 2026. ການກະທຳດັ່ງກ່າວເປັນການກະທຳຜິດຕໍ່ປະມວນກົດໝາຍອາຍາສະບັບປັບປຸງປີ 2017 ມາດຕາ 168, 372 ໃນສະຖານການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ແລະ ການໝິ່ນປະໝາດເຈົ້າໜ້າທີ່. ເຈົ້າໜ້າທີ່ ປກສ ເມືອງວຽງຄຳ ຈຶ່ງໄດ້ນຳຕົວຜູ້ກ່ຽວມາເຮັດບົດບັນທຶກ ແລະ ຮັບສາລະພາບຂໍໂທດຕໍ່ສັງຄົມ ໃນການເຜີຍແຜ່ຕັດຕໍ່ຮູບພາບເຈົ້າໜ້າທີ່ອອກສູ່ສື່ສັງຄົມອອນລາຍເຟສບຸກ ເນື້ອຫາສ້າງຄວາມເສຍຫາຍໃຫ້ແກ່ບຸກຄົນອື່ນ, ພ້ອມທັງໃຫ້ລົບໂພສດັ່ງກ່າວອອກຈາກເຟສບຸກໄປ. ຂ່າວນີ້ເປັນກໍລະນີສຶກສາທີ່ໜ້າສົນໃຈທ່ານຜູ້ຊົມ, ເພາະວ່າເຫດການໃນລັກສະນະແບບນີ້ກໍມັກຈະເກີດຂຶ້ນຕະຫຼອດເນາະທ່ານຜູ້ຊົມເນາະ, ໂດຍສະເພາະກໍແມ່ນຜູ້ໃຊ້ສື່ສັງຄົມອອນລາຍນີ້ນະ ມັກທີ່ຈະຖ່າຍຮູບການເຮັດວຽກຂອງເຈົ້າໜ້າທີ່ ແລ້ວກໍໂພສລົງເຟສບຸກ ໂດຍທີ່ບໍ່ຮູ້ຕົ້ນປາຍສາເຫດເນາະ, ຖ່າຍໄວ້ກ່ອນແລ້ວກໍເອົາມາໂພສລົງ, ສຸດທ້າຍກໍໄດ້ກາຍເປັນກະແສວິພາກວິຈານ ເຮັດໃຫ້ອົງກອນຕຳຫຼວດເນາະ ມັນເສື່ອມເສຍ. ທ່ານຜູ້ຊົມ, ຫຼາຍຄົນກໍເຂົ້າໄປວິພາກວິຈານ. ສະນັ້ນແລ້ວທ່ານຜູ້ຊົມ, ກ່ອນທີ່ຈະຖ່າຍຫຍັງລົງເຟສບຸກ ກໍຄວນໄຕ່ຕອງໃຫ້ມັນດີໆກ່ອນວ່າ ການທີ່ເຮົາລົງໄປແບບນີ້ ມັນຈະມີຜົນກະທົບຫຍັງຕາມມາຫຼືບໍ່, ເຮັດໃຫ້ຜູ້ອື່ນເສຍຫາຍຫຼືບໍ່. ຂ່າວນີ້ນັບວ່າເປັນອຸທາຫອນສຳລັບຄົນໃນສັງຄົມ ແລ້ວກໍຜູ້ໃຊ້ສື່ສັງຄົມອອນລາຍທົ່ວໄປເນາະ. ໜຶ່ງ, ບໍ່ຄວນຕັດຕໍ່ຮູບພາບ ຫຼືວ່າດັດແປງຮູບພາບບຸກຄົນອື່ນ, ໂດຍສະເພາະກໍແມ່ນເຈົ້າໜ້າທີ່ ຫຼືວ່າອົງກອນລັດ, ບຸກຄົນສາທາລະນະ ເພື່ອເອົາມາໂພສປະຈານດູຖູກ ຫຼືວ່າເຮັດໃຫ້ບຸກຄົນອື່ນເຂົ້າໃຈໄປໃນທາງທີ່ຜິດ. ສອງ ກໍຄືວ່າສື່ສັງຄົມອອນລາຍບໍ່ແມ່ນພື້ນທີ່ສ່ວນໂຕ 100%. ສິ່ງທີ່ເຮົາໂພສລົງໄປມັນສາມາດເຂົ້າເຖິງຄົນໄດ້ຈຳນວນຫຼາຍ ແລະ ມັນມີຜົນຜູກພັນທາງດ້ານກົດໝາຍທ່ານຜູ້ຊົມ. ແລະ ຂໍ້ທີສາມກໍຄືຄິດກ່ອນໂພສເນາະ, ກ່ອນທີ່ຈະຄອມເມັນ, ກ່ອນທີ່ຈະສ້າງຄອນເທັນ ກໍຄວນຢູ່ໃນພື້ນຖານຄວາມເປັນຈິງ ແລະ ບໍ່ເຮັດໃຫ້ຜູ້ອື່ນໄດ້ຮັບຜົນກະທົບ. ແນວໃດກໍຕາມ, ທ່ານຜູ້ຊົມກໍຢາກໃຫ້ທຸກຄົນນຳໃຊ້ສື່ສັງຄົມອອນລາຍຢ່າງມີສະຕິ. ການນຳໃຊ້ສື່ສັງຄົມອອນລາຍນີ້ ມັນກໍຄືກັບເປັນດາບສອງຄົມເນາະ, ຖ້າຫາກວ່າເຮົາໃຊ້ໃຫ້ເກີດປະໂຫຍດ ມັນກໍເກີດປະໂຫຍດ, ສາມາດສ້າງລາຍຮັບໃຫ້ເຮົາໄດ້ເນາະ. ຖ້າຫາກວ່າເຮົາໃຊ້ແນວໄປໃນທາງທີ່ຜິດ ມັນກໍສົ່ງຜົນກະທົບຕໍ່ເຮົາ, ເຮັດໃຫ້ເຮົາໄດ້ຮັບຜົນກະທົບທີ່ມັນຈະຕາມມາ. ແລະ ບັດນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມເຫດການໄຟໄໝ້ຕະຫຼາດຫຼັກ 3 ຢູ່ເມືອງທ່າແຂກ ແຂວງຄຳມ່ວນ ທີ່ເກີດຂຶ້ນໃນວັນທີ 1 ສິງຫາ 2026 ທີ່ຜ່ານມານີ້, ເຊິ່ງຖືວ່າເປັນຂ່າວທີ່ສັງຄົມລາວຕ່າງກໍໃຫ້ຄວາມສົນໃຈ ແລະ ກໍໄດ້ຮ່ວມກັນສົ່ງກຳລັງໃຈໃຫ້ກັບຜູ້ທີ່ໄດ້ຮັບຜົນກະທົບຈາກເຫດການໄຟໄໝ້ໃນຄັ້ງນີ້. ແລະ ໃນຕອນນີ້ບາງຄົນກໍອາດຈະຍັງບໍ່ທັນຮູ້ວ່າສາເຫດຂອງເຫດການໄຟໄໝ້ທີ່ເກີດຂຶ້ນໃນຄັ້ງນັ້ນ ມັນມາຈາກຫຍັງແທ້. ຊຶ່ງໃນຕອນນີ້ທ່ານຜູ້ຊົມ, ເຈົ້າໜ້າທີ່ກໍບໍ່ໄດ້ປ່ອຍໃຫ້ຄ້າງຄາໃຈດົນ, ເພາະວ່າເຂົາເຈົ້າກໍໄດ້ລົງໄປເກັບກຳຂໍ້ມູນ ຈົນສາມາດຮູ້ສາເຫດຂອງເຫດການໄຟໄໝ້ນີ້ຢ່າງຊັດເຈນ. ດຽວເຮົາໄປເບິ່ງໃນຂ່າວທີ່ທາງລາຍການໄດ້ມາຈາກເພຈໜັງສືພິມລາວພັດທະນາ. ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນໄດ້ລາຍງານໃຫ້ຮູ້ວ່າ ໃນເວລາ 11 ໂມງ 30 ນາທີ ຂອງວັນທີ 1 ສິງຫາ 2026 ໄດ້ເກີດເຫດໄຟໄໝ້ຢູ່ຕະຫຼາດສຸກສົມບູນ ຫຼັກ 3 ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຕໍ່ກັບເຫດການທີ່ເກີດຂຶ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ນຳລົດມອດໄຟຈຳນວນສອງຄັນອອກໄປສະກັດກັ້ນ ແລະ ມອດໄຟ ແລະ ລະດົມລົດມອດໄຟເມືອງຫີນບູນ, ເມືອງໜອງບົກ, ບໍລິສັດ BM, ບໍລິສັດເກດສຸວັນ, ບໍລິສັດຊີໂນດົງໃຕ້ ແລະ ລົດມອດໄຟບໍລິສັດ TNT. ນອກຈາກນັ້ນຍັງໄດ້ມີລົດມອດໄຟມາຈາກຈັງຫວັດນະຄອນພະນົມ ປະເທດໄທ ຈຳນວນອີກສີ່ຄັນ ພ້ອມດ້ວຍທີມງານກູ້ໄພເນາະ. ລວມລົດມອດໄຟທັງໝົດຈຳນວນ 13 ຄັນ. ພ້ອມດຽວກັນນັ້ນກໍໄດ້ມີທະຫານ, ຕຳຫຼວດ, ປະຊາຊົນພົນລະເມືອງ ມາຊ່ວຍກັນໃນການສະກັດກັ້ນ ແລະ ມອດໄຟໃນຄັ້ງນີ້ ຈຶ່ງສາມາດສະກັດກັ້ນບໍ່ໃຫ້ໄຟລຸກລາມໄປໄໝ້ຮ້ານຂາຍເຄື່ອງອື່ນໆ ແລະ ສາມາດມອດໄຟໄດ້ສຳເລັດ. ສ່ວນສາເຫດທີ່ພາໃຫ້ເກີດເຫດການໄຟໄໝ້ໃນຄັ້ງນີ້ແມ່ນຍ້ອນທ້າວ ເລ ວັນ ຮວາຍ ເຊິ່ງໄດ້ຈ້າງຊ່າງຈຳນວນສອງຄົນທີ່ເປັນຄົນຫວຽດນາມ ຈອດເຫຼັກຢູ່ຮ້ານຂອງຜູ້ກ່ຽວ ເຊິ່ງເປັນຮ້ານຫຼັງທີສາມ. ໃນຊ່ວງເວລາຊ່າງກຳລັງຈອດຕາໜ່າງເຫຼັກຢູ່ນັ້ນ ໄດ້ເຮັດໃຫ້ສະເກັດໄຟນະ ໄປຕົກໃສ່ກະເປົາຢາງ, ຄຸຢາງ, ໂຟມໃສ່ອາຫານ ແລະ ຕົກໃສ່ເຄື່ອງອື່ນໆ ເຮັດໃຫ້ໄຟນີ້ໄດ້ລຸກລາມໄປຮ້ານຂາຍເຄື່ອງອ້ອມຂ້າງ ເຊິ່ງລວມທັງໝົດຈຳນວນ 13 ຮ້ານ. ໃນແຕ່ລະຮ້ານແມ່ນມີເຄື່ອງຂາຍເປັນວັດຖຸໄວໄຟ ເຊັ່ນ ກະເປົາຢາງ, ໂຟມໃສ່ອາຫານ, ບັງແກັສ, ແກັສຢາສູບ ແລະກະເຄື່ອງແຫ້ງປະເພດຕ່າງໆ ຈຳນວນຫຼວງຫຼາຍ. ສ່ວນຜົນເສຍຫາຍໃນເບື້ອງຕົ້ນ ທາງເຈົ້າໜ້າທີ່ຍັງບໍ່ສາມາດປະເມີນໄດ້ເທື່ອ. ຕາມການປະເມີນສະພາບເຫດການໄຟໄໝ້ ແມ່ນມີຜົນເສຍຫາຍຫຼາຍພໍສົມຄວນ. ປັດຈຸບັນນີ້ກຳລັງລົງເກັບກຳຂໍ້ມູນຕໍ່ກັບບັນດາພະຍານຜູ້ເຫັນເຫດການ ແລະກະບັນດາເຈົ້າຂອງຫ້າງຮ້ານທີ່ຖືກເຄາະຮ້າຍຖືກໄຟໄໝ້ໃນຄັ້ງນີ້ ເພື່ອເກັບກຳຂໍ້ມູນ, ປະເມີນຜົນເສຍຫາຍ ແລະ ເກັບກຳຂໍ້ມູນຫຼັກຖານຕ່າງໆ ຕໍ່ກັບເປົ້າໝາຍທີ່ລົງມືກໍ່ເຫດ ຫຼືວ່າຜູ້ທີ່ກໍ່ໃຫ້ເກີດເຫດການໄຟໄໝ້ໃນຄັ້ງນີ້ ແມ່ນຖືກກັກຕົວເພື່ອໄປດຳເນີນຄະດີຕາມລະບຽບກົດໝາຍ. ຕໍ່ກັບເຫດການທີ່ເກີດຂຶ້ນ ກໍຂໍຝາກເຕືອນພໍ່ແມ່ປະຊາຊົນ ແລະ ທຸກຊົນຊັ້ນໃນສັງຄົມ ຈົ່ງເພີ່ມຄວາມລະມັດລະວັງເວລານຳໃຊ້ໄຟຟ້າ, ໃຊ້ແກັສຫຸງຕົ້ມເພື່ອປຸງແຕ່ງອາຫານ, ລວມເຖິງການໄຕ້ທູບທຽນບູຊາເນາະ, ການຈູດຂີ້ເຫຍື້ອສະຊາຍ ແລະ ອື່ນໆ ຄວນເອົາໃຈໃສ່ກວດກາລະບົບໄຟເປັນປົກກະຕິ. ຖ້າສາຍໄຟ ຫຼືວ່າອຸປະກອນໄຟຟ້າຊຸດໂຊມເປ່ເພເສຍຫາຍ ກໍໃຫ້ຮີບສ້ອມແຊມ ປ່ຽນຖ່າຍໃໝ່ ເພື່ອປ້ອງກັນບໍ່ໃຫ້ເກີດມີອັກຄີໄພຂຶ້ນອີກ. ແລະ ນີ້ກໍຖືວ່າເປັນອີກໜຶ່ງເຫດການທີ່ໄດ້ສ້າງຄວາມເສຍຫາຍຫຼາຍພໍສົມຄວນທ່ານຜູ້ຊົມ, ເຊິ່ງວ່າຫຼັງຈາກທີ່ເກີດເຫດການໄຟໄໝ້ເນາະ ກໍມີລົດດັບເພີງ ຫຼືວ່າລົດມອດໄຟຈາກປະເທດໄທ ກໍໄດ້ຂ້າມແມ່ນ້ຳຂອງເນາະ ມາຊ່ວຍມອດໄຟຈົນສຳເລັດ. ຫຼາຍຄົນກໍແຫ່ຂອບໃຈພີ່ນ້ອງຝັ່ງໄທເນາະ ທີ່ວ່າໃຫ້ການຊ່ວຍເຫຼືອໃນຄັ້ງນີ້. ຫຼັງຈາກທີ່ມອດໄຟໄດ້ສຳເລັດ, ຊາວບ້ານນີ້ນະເນາະ ພາກັນໄປເກັບເຄື່ອງຂອງຕ່າງໆທີ່ຍັງພໍໃຊ້ໄດ້ເນາະ, ເຊິ່ງກໍມີຄອມເມັນຕີໄປໃນຫຼາຍແງ່ຫຼາຍມຸມເນາະ. ແນວໃດກໍຕາມ, ທ່ານຜູ້ຊົມ ກໍຂໍສະແດງຄວາມເສຍໃຈກັບຜູ້ຖືກເຄາະຮ້າຍໃນຄັ້ງນີ້ນຳ.